ໃນການຫຼິ້ນບູດໂຕໂຍຕ້ານີ້ກໍມີຄວາມມ່ວນ ແລ້ວກໍຮູ້ສຶກວ່າມີກິດຈະກຳໃຫ້ຫຼິ້ນຫຼາກຫຼາຍ ຂອງແຈກ ຂອງແຖມ ແລ້ວກໍມີຄົນຫຼາຍໃນການງານອີເວັນນີ້. ຂ້າພະເຈົ້າກໍຮູ້ສຶກດີໃຈຫຼາຍເນາະ ທີ່ໄດ້ເຂົ້າຮ່ວມງານແລ່ນສຳລັບເດັກນ້ອຍໃນມື້ນີ້ ແລ້ວກະສຳລັບທຸກໆຄົນທີ່ວ່າໄດ້ລົງທະບຽນເນາະ ເປັນການເຮັດບຸນອີກອັນໜຶ່ງ. Five, four. ໂດຍມື້ນີ້ກະຮູ້ສຶກດີໃຈເນາະ ແລ້ວກະຕື່ນເຕັ້ນທີ່ວ່າໄດ້ມາຮ່ວມງານ. ສຳລັບການມາແລ່ນຄັ້ງນີ້ເນາະ ນອກຈາກທີ່ວ່າໄດ້ສຸຂະພາບແລ້ວ ກະຍັງໄດ້ໃນເລື່ອງຂອງຊ່ວຍເຫຼືອເດັກນ້ອຍນຳອີກເນາະ ກະຮູ້ສຶກດີໃຈທີ່ວ່າເປັນສ່ວນໜຶ່ງນ້ອຍໆ. ງານໂຕນີ້ກະແມ່ນບໍ່ເປັນພຽງແຕ່ເປັນງານແລ່ນເພື່ອແຂ່ງຂັນ ຫຼືວ່າແລ່ນເພື່ອສຸຂະພາບຢ່າງດຽວເນາະ ແຕ່ວ່າເປັນງານແລ່ນທີ່ວ່າລະດົມທຶນເຂົ້າໃນການຊ່ວຍເຫຼືອໂຮງໝໍໃຫ້ກັບເດັກນ້ອຍລາວຢູ່ທີ່ຫຼວງພະບາງໂດຍ. ສຳລັບງານມື້ນີ້ຖືວ່າມີຄວາມຕື່ນເຕັ້ນຫຼາຍ ເພາະວ່າບັນຍາກາດຄ່ອນຂ້າງຄຶກຄື້ນ ເພາະວ່ານັກແລ່ນເຂົ້າມາຈາກຫຼາຍໆແຂວງ ແລ້ວກະຕ່າງປະເທດພ້ອມ ບອກໄດ້ເລີຍວ່າຫຼາຍພັນຄົນ. ມື້ນີ້ຮູ້ສຶກວ່າຕື່ນເຕັ້ນຫຼາຍ ຄົນຄ່ອນຂ້າງຈະຫຼາຍກວ່າທຸກໆປີເລີຍ. ກໍຖືວ່າເປັນງານທີ່ເຮົາຈະໄດ້ເຈີຫຼາຍໆຄົນ ເຈີຊຸມຊົນນັກແລ່ນນຳກັນ. ການທີ່ວ່າເຮົາໄດ້ມາແລ່ນນຳກັນໃນມື້ນີ້ ເຮັດໃຫ້ເຮົາໄດ້ພົບປະຄົນໃໝ່ໆ ແລ້ວກະໄດ້ໃຊ້ກິລາທີ່ວ່າເຮົາຮັກເຮົາມັກໃນການຊ່ວຍເຫຼືອສັງຄົມ. ງານແລ່ນຄັ້ງນີ້ບໍ່ແມ່ນງານແລ່ນທົ່ວໄປ ເປັນງານແລ່ນການກຸສົນເນາະ. ເງິນທັງໝົດທີ່ໄດ້ຈາກງານ ຈະເອົາໄປຊ່ວຍສົມທົບທຶນໃຫ້ກັບເດັກນ້ອຍ ແລ້ວກະໃຫ້ຜູ້ທີ່ບໍ່ມີໂອກາດ. Quality for Life, Toyota Laos.